ສະບາຍດີ, ຂ້າພະເຈົ້າອາຈານສົມປະສົງ ວົງຖາວອນ, ອາຈານປະຈຳພາກວິຊາຄອມພິວເຕີ ວິທະຍາໄລລາວທັອບ. ມື້ນີ້ຈະມາແນະນຳການສ້າງບົດເສັງ ເພື່ອໃຫ້ຄຳຖາມມັນມີການສະຫຼັບກັນ. ດຽວເປັນຈັ່ງໃດນັ້ນ ດຽວເຮົາມາເບິ່ງກັນຕໍ່. ໃນພາກທີ່ແລ້ວນີ້ ຂ້າພະເຈົ້າໄດ້ແນະນຳການສ້າງຄຳຖາມໃນຮູບແບບລັກສະນະເປັນປາລະໄນແບບນີ້ແລ້ວເປັນທີ່ຮຽບຮ້ອຍ. ສຳລັບຄຳຖາມຈະມີການລຽງກັນ ໜຶ່ງ ສອງ ສາມຄຳຖາມ. ເຊິ່ງໃນນີ້ເວລານັກສຶກສາໄປເສັງ ຫຼືວ່າເອົາລິງສົ່ງໃຫ້ນັກສຶກສາໄປເສັງ, ນັກສຶກສາກໍຈະເຫັນຄຳຖາມລຽງກັນໃນລັກສະນະແບບນີ້ເລີຍ, ຂໍ້ 1 ຂໍ້ 2 ແລະ ຂໍ້ 3 ເຊິ່ງເຮັດໃຫ້ບົດເສັງຂອງເຮົາມີຄວາມງ່າຍ, ນັກສຶກສາສາມາດກາຍກັນໄດ້ ຫຼືມີໂອກາດທີ່ຈະສົ່ງຄຳຕອບຫາກັນໄດ້ ຫຼືມີໂອກາດທີ່ຈະຖາມກັນໄດ້. ເພື່ອເພີ່ມຄວາມຍາກໃນການເສັງຂຶ້ນໄປ, ເຮົາຈະເຮັດໃຫ້ຄຳຖາມມີການສະຫຼັບຕຳແໜ່ງກັນ ເພື່ອໃຫ້ນັກສຶກສາເກີດຄວາມສັບສົນໃນການເສັງເນາະ, ເຮັດໃຫ້ຄຳຖາມຍາກຂຶ້ນໄປຕື່ມເນາະ. ວິທີເຮັດ ເຮົາຈະເຮັດຈັ່ງໃດເນາະ? ມາເລີ່ມກັນທີ່ການແບ່ງພາກສ່ວນ, ເຊິ່ງການທີ່ຈະເຮັດໂຊນຄຳຖາມສະຫຼັບກັນໄດ້ ເຮົາຕ້ອງແບ່ງພາກສ່ວນອອກເປັນສອງພາກສ່ວນ. ພາກສ່ວນທີໜຶ່ງ ກໍຄືເປັນພາກສ່ວນທີ່ສຳລັບເກັບຊື່, ນາມສະກຸນ ແລ້ວກໍພາກຮຽນຂອງເຂົາເນາະ. ພາກສ່ວນທີສອງ ກໍເປັນພາກສ່ວນຂອງຄຳຖາມເນາະ, ເປັນພາກສ່ວນຂອງຄຳຖາມ ເຊິ່ງມີສາມຄຳຖາມນີ້ເປັນຕົວຢ່າງ. ເຮົາຈະແບ່ງສ່ວນກັນຈັ່ງໃດ? ໃນນີ້ກໍຄືສ່ວນອີເມວ, ສ່ວນຊື່ ແລະ ສ່ວນເຊັດຊັນພາກຮຽນນີ້ ເຮົາຈະແບ່ງເປັນອີກສ່ວນໜຶ່ງ. ວິທີແບ່ງກໍຄືເຮົາເລືອກເອົາສ່ວນເຊັດຊັນຕົວນີ້ຂອງເຮົາ ແລ້ວເຮົາກໍເລືອກທີ່ເພີ່ມພາກສ່ວນ, ເຮົາກໍກົດທີ່ເພີ່ມພາກສ່ວນ. ເຮົາກໍຈະເຫັນວ່າມີຄຳວ່າພາກສ່ວນບໍ່ມີຊື່ເພີ່ມຂຶ້ນມາ. ເຊິ່ງພາກສ່ວນທີ່ບໍ່ມີຊື່ໃນນີ້ກໍຄືເປັນພາກສ່ວນຂອງຄຳຖາມເນາະ, ເຮົາສາມາດໃສ່ຊື່ໄດ້ໃນນີ້. ໃນກໍລະນີນີ້ຈະຂໍໃສ່ວ່າເປັນ questions. ເຮົາອາດຈະຂຽນ instruction ຫຼືຄຳອະທິບາຍຕ່າງໆໄວ້ບ່ອນນີ້ໄດ້ເນາະ, ກໍຈະແບ່ງເປັນສອງພາກສ່ວນ. ຕໍ່ມາເຮົາຈະໄປເລືອກຄຳສັ່ງທີ່ການຕັ້ງຄ່າ ແລ້ວເລືອກທີ່ presentation ແລ້ວເຮົາຕິກຖືກທີ່ຄຳສັ່ງສັບປ່ຽນລຳດັບຄຳຖາມ. ຕົວນີ້ເປັນຕົວສຳຄັນເນາະ ທີ່ຈະເຮັດໃຫ້ຄຳຖາມຂອງເຮົາສະຫຼັບຕຳແໜ່ງກັນ. ກົດບັນທຶກ. ເທົ່ານັ້ນຄຳຖາມຂອງເຮົາກໍຈະມີການສະຫຼັບຕຳແໜ່ງກັນແລ້ວເນາະ. ເຮົາກໍສາມາດສົ່ງລິງໃຫ້ກັບນັກສຶກສາ ໂດຍການກົດທີ່ປຸ່ມລິງ, ຕັດລິງໃຫ້ສັ້ນລົງ ແລ້ວສົ່ງລິງຕົວນີ້ໃຫ້ນັກສຶກສາ. ສຳລັບອາຈານທ່ານໃດທີ່ຍັງບໍ່ທັນເຂົ້າໃຈ ຫຼືຍັງມີຂໍ້ຂ້ອງໃຈ ສາມາດສົ່ງຖາມຂ້າພະເຈົ້າໄດ້ໂດຍກົງ, ບໍ່ວ່າຈະເປັນ WhatsApp ຫຼືວ່າຈະສົ່ງອີເມວ ຫຼືໂທຖາມກໍໄດ້ເນາະ, ແລ້ວແຕ່ຄວາມສະດວກ. ສຸດທ້າຍແລ້ວຢ່າລືມກົດໄລ, ກົດ Subscribe, ກົດແຊ ແລະ ກົດປຸ່ມຮູບກະດິ່ງ ເພື່ອຕິດຕາມວິດີໂອໃໝ່ໆຂອງຊ່ອງວິທະຍາໄລລາວທັອບ. ຂໍຂອບໃຈ.